ໃນປີ 2025 ນີ້ ເມືອງປະທຸມພອນໄດ້ເພີ່ມປະສິດທິພາບການຈ່າຍຄ່າທຳນຽມ ດ້ວຍການເປີດຈຸດບໍລິການຢູ່ທີ່ເກົ້າກຸ່ມບ້ານ. ເມືອງປະທຸມພອນໄດ້ເລີ່ມເປີດຂະບວນການເສຍຄ່າທຳນຽມທາງປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 13 ພຶດສະພາ ຢູ່ທີ່ຫ້ອງການກຸ່ມ 6 ສະໂນດ ໂດຍການນຳພາຂອງທ່ານ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ, ມີສ່ວຍສາອາກອນປະຈຳເມືອງ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊຍະສິດ ອັກຄະວົງ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ ໄດ້ກ່າວວ່າ ປີ 2025 ເມືອງປະທຸມພອນ ກໍຄືສ່ວຍສາອາກອນປະຈຳເມືອງ ໄດ້ຮັບມອບໝາຍແຜນລາຍຮັບ 16,808 ຕື້ກີບ, ເພີ່ມຈາກແຜນປີຜ່ານມາ 20 ສ່ວນຮ້ອຍ. ເວົ້າສະເພາະລາຍຮັບຄ່າທຳນຽມທາງປີ 2025 ໄດ້ຮັບໃນຕົວເລກ 300 ລ້ານກີບ, ເທົ່າກັບ 2 ສ່ວນຮ້ອຍຂອງແຜນລາຍຮັບທັງໝົດ. ຜ່ານການຈັດຕັ້ງ 4 ເດືອນຕົ້ນປີ ສາມາດປະຕິບັດໄດ້ 2,897 ຕື້ກີບ, ເທົ່າກັບ 17 ສ່ວນຮ້ອຍຂອງແຜນການປີ, ຖ້າສົມທຽບໃສ່ແຜນງວດທີ 2 ໄດ້ 34 ສ່ວນຮ້ອຍ. ສຳລັບການເປີດຂະບວນການເສຍຄ່າທຳນຽມທາງຂອງເມືອງປະທຸມພອນ ແມ່ນຈະໄດ້ສືບຕໍ່ເຄື່ອນໄຫວຕັ້ງຈຸດເປີດບໍລິການອີກແປດກຸ່ມບ້ານ, ຄາດຄະເນວ່າປະມານທ້າຍເດືອນກັນຍາປີ 2025 ຈຶ່ງຈະສຳເລັດ.